ສະບາຍດີທຸກຄົນ ມີຫຼາຍໆຄົນຖາມຈອຍວ່າ ເປັນຫຍັງຢູ່ບ້ານຈອຍຄືບໍ່ເອົາລົດກ່ຽວເຂົ້າ ຄືເປັນເອົາມືກ່ຽວ ຄືເອົາມື ເອົາຈັກແນວນັ້ນຕີ ມັນຄືບໍ່ເອົາລົດກ່ຽວ. ກໍຄືຢາກບອກວ່າຢູ່ບ້ານຈອຍບໍ່ມີລົດກ່ຽວເດີ ແຕ່ວ່າມື້ນີ້ຈອຍມີໂອກາດໄດ້ຂ້າມມາປະເທດໄທ ແລ້ວຈອຍເຫັນລົດກ່ຽວ. ຢາກໃຫ້ທຸກຄົນແບບພີ່ນ້ອງຊາວປະເທດລາວ ຝັ່ງລາວ ແບບວ່າບໍ່ເຄີຍເຫັນລົດກ່ຽວ ຢາກເຫັນລົດກ່ຽວ ເຂົາເຈົ້າກ່ຽວແນວໃດ ມື້ນີ້ຊິພາມາເບິ່ງ. ນີ້ເລີຍ ເຂົາເຈົ້າກຳລັງກ່ຽວເຂົ້າ. ຢູ່ບ້ານຈອຍບໍ່ມີເດີລົດກ່ຽວເຂົ້າ. ໃນເຂົ້າມັນຈະອອກຢູ່ເທິງພຸ້ນເດີທຸກຄົນ ເຂົ້າມັນຈະອອກມາເປັນເມັດຢູ່ເທິງເລີຍ. ອັນນີ້ແມ່ນລົດກ່ຽວຈາກປະເທດໄທ. ຢູ່ລາວເຮົາບໍ່ຮູ້ວ່າຢູ່ໃນເມືອງເຂົາເຈົ້າມີບໍ່ລົດກ່ຽວເຂົ້າ ແຕ່ວ່າບ້ານຈອຍແທ້ບໍ່ມີເດີລົດກ່ຽວເຂົ້າ. ຕັ້ງແຕ່ເກີດມາບໍ່ເຄີຍເຫັນລົດກ່ຽວເຂົ້າ ມີແຕ່ມາໄທນີ້ແຫຼະຈັ່ງເຫັນລົດກ່ຽວເຂົ້ານະ ເພາະວ່າຢູ່ບ້ານຈອຍບໍ່ມີເດີ. ມັນເຂົາເຈົ້າຊິເວົ້າອີ່ຫຍັງໃຫ້ຂ້ອຍ ບອກວ່າຂ້ອຍຖ່າຍມັນຊິເຫັນໜ້າເຂົາ. ເອົາໃກ້ໆເລີຍ ຢ້ານຊິເຫັນໜ້າເຂົາ ເຂົາຊິເວົ້າໃຫ້. ອັນນີ້ຄືລົດກ່ຽວເຂົ້າຢູ່ໄທ ຢູ່ບ້ານຈອຍມັນບໍ່ມີເດີລົດກ່ຽວເຂົ້າ. ມີເຂົ້າມັນອອກຢູ່ເທິງພຸ້ນເດ້ທຸກຄົນ. ເມັດເຂົ້າມັນອອກຢູ່ເທິງພຸ້ນ. ໂອ້ ໂຄດຄັກເລີຍວ່ະ. ແຕ່ວ່າຕ້ອງໄດ້ໄປຕາກແດດເດີ ຕາມທີ່ຈອຍເບິ່ງເຂົາເຈົ້າກ່ຽວນີ້ ເຂົາໄດ້ໄປຕາກແດດ ແຕ່ວ່າບ້ານເຮົາກ່ຽວແລ້ວເອົາເຂົ້າໄປກິນໄດ້ເລີຍ ຢູ່ບ້ານຈອຍ. ແຕ່ວ່າອັນນີ້ເຂົາເຈົ້າຕ້ອງໄດ້ເອົາເຂົ້າໄປຕາກແດດກ່ອນຈະໄດ້ສີເດີ ບໍ່ຊັ້ນກໍສີບໍ່ໄດ້ ເຂົ້າມັນເປັນເຂົ້າດິບເດ້. ທາງຫຼັງມັນກໍຊິປ່ອຍເຟືອງອອກ ທາງໜ້າມັນກໍຊິເກັບເອົາເມັດເຂົ້າໄປ. ທາງຫຼັງປ່ອຍເຂົ້າລີບ ແລ້ວກໍປ່ອຍເຟືອງ. ເສຍດາຍເຮົາບໍ່ໄດ້ຢູ່ໃກ້ໆເນາະ ຢູ່ໄກເດ້ ບໍ່ເປັນຫຍັງດອກ. ໂອ້ຍ ໄປໃສລະ? ຈັກໜ້ອຍຊິເຫັນມັນຄືນມາ. ໝ່ອງເຂົາເຈົ້າກ່ຽວກໍຊິປະມານນີ້ ທຸກຄົນເບິ່ງໄໝ ທາງໜ້າມັນຊິມີອີ່ຫຍັງເກາະໆໄປ. ເຂົາຊິວ່າເຮົາແປກບໍ່ວະ ເພາະວ່າອາດຈະບໍ່ເຄີຍເຫັນອີ່ຫຍັງປະມານນີ້ ເປັນຄັ້ງເຮົາມາໄທເຮົາຈັ່ງເຫັນ. ເຂົາຊິວ່າເຮົາແປກເດ້ ປົກກະຕິເຂົາອາດຈະບໍ່ຖ່າຍຄລິບບໍ່ຈັກ ແຕ່ວ່າເຮົາມາແລ້ວວ່າຖ່າຍຄລິບ. ທາງຫຼັງມັນກໍປ່ອຍເຟືອງອອກ ທາງໜ້າມັນກໍກ່ຽວໄປນີ້. ສະບາຍວ່າເຂົາເຈົ້າກ່ຽວແບບນີ້ ແຕ່ວ່າຕ້ອງໄດ້ໄປຕາກເຂົ້າຕື່ມ. ແລ້ວພົບກັນໃໝ່ຄລິບໜ້າເດີທຸກຄົນ ວ່າແລ້ວກໍບາຍບາຍ.